ຂະໜາດຢູ່ໄທລາຄາຍັງສູງເລີຍ, ຖ້າເປັນເງິນກີບຈະແພງມາກສຳລັບຄົນລາວໄໝຄະ? ອູ້ກໍບໍ່ຮູ້ວ່າລາຄາຢູ່ໄທ ສິນຄ້າໄທນີ້ປະມານເທົ່າໃດເນາະ, ແຕ່ວ່າອູ້ຈະມາໄລ່ເປັນເງິນກີບໃຫ້ທຸກຄົນຟັງ ແລ້ວກໍທຽບໃສ່ລາຄາເງິນໄທເບິ່ງເດີ້. ຢ່າງເຊັ່ນ ນ້ຳຢາປັບຜ້ານຸ່ມເປັນຖົງນີ້ເນາະ, ນ້ອງອູ້ກໍຈະຂາຍຢູ່ຖົງໜຶ່ງ 2000 ກີບ. ເລດທະນາຄານຂອງເຮົາມື້ນີ້ກໍ 691 ເນາະ, 1 ບາດຕໍ່ 691 ກີບ, ຖືກເປັນເງິນໄທປະມານ 2 ບາດ 89 ສະຕາງນີ້ແຫຼະ. ສ່ວນຢາສະຜົມທີ່ເປັນຊອງນ້ອຍໆແບບນີ້ ອູ້ກໍຈະຂາຍຊອງລະ 1000 ກີບ. ພວກຢາສະຫົວກັບນ້ຳຢາປັບຜ້ານຸ່ມ ສ່ວນຫຼາຍອູ້ຈະບໍ່ໄດ້ເອົາເປັນປະເພດຕຸກມາ, ສ່ວນຫຼາຍຈະເອົາເປັນປະເພດຊອງມາແບບນີ້ ມັນຈະໄດ້ຂາຍດີກວ່າ. ບາດນີ້ຕັດພາບມາທີ່ໂຊນແຟັບເນາະ, ໂຕນີ້ຈະເປັນແຟັບສາມແຈວລຸ້ນກາງເນາະ. ແຟັບສາມແຈວລຸ້ນກາງ ອູ້ຈະຂາຍຢູ່ 29000 ກີບເນາະ ເປັນເງິນລາວ. ຖ້າເປັນເງິນໄທກໍຈະຕົກຢູ່ 41 ບາດ 96 ສະຕາງເນາະ. ຕໍ່ມາກໍຈະເປັນແຟັບໂອໂມລຸ້ນນີ້ເນາະ, ຢູ່ຮ້ານຈະຂາຍຢູ່ລາຄາ 65000 ກີບ, ຖ້າເປັນເງິນໄທກໍປະມານ 94 ບາດກັບ 6 ສະຕາງ ປະມານນີ້ແຫຼະທຸກຄົນ. ໂອໂມໂຕນີ້ຢູ່ຮ້ານຈະໄດ້ຂາຍດີໃດ໋, ໂອໂມໂຕນີ້ນະ ຈະໄດ້ຂາຍແບບຄ່ອນຂ້າງດີເລີຍແຫຼະ. ມັນກໍຈະແບບຊັກອອກງ່າຍ ເປັນຟອດດີອີກຂະໜາດເລີຍ ກໍໄດ້ຂາຍດີ. ສ່ວນໂຕນີ້ ອີຊີໂຕນີ້ກັບໂອໂມໂຕນີ້ຈະລາຄາດຽວກັນເດີ້. ແລ້ວກໍສາມແຈວໂຕນີ້ລາຄາຢູ່ 75000 ກີບເນາະ, ເປັນເງິນໄທກໍປະມານ 108 ບາດ. ຕໍ່ມາກໍເປັນສິນຄ້າຍອດຮິດໃນຮ້ານ ນັ້ນກໍຄືແປ້ງນົວ. ແປ້ງນົວໂຕນີ້ຂະໜາດ 250 ກຣາມເນາະ, ລາຄາທີ່ຢູ່ຮ້ານຂາຍກໍຄືຂາຍ 18000 ກີບເນາະ, ຖ້າເປັນເງິນໄທກໍປະມານ 26 ບາດກັບ 4 ສະຕາງເນາະ. ສ່ວນໂຕນີ້ຈະເປັນແປ້ງນົວຂະໜາດໃຫຍ່ເນາະ 500 ກຣາມເນາະ, 500 ກຣາມນີ້ຈະຂາຍຢູ່ 35000 ກີບ, ຖ້າເປັນເງິນໄທກໍປະມານ 50 ບາດ 65 ສະຕາງເນາະ. ສ່ວນໂຕນີ້ກໍຈະເປັນອາຍິໂນໂມໂຕະ ແປ້ງນົວເມັດນ້ອຍເນາະ, ຂາຍຢູ່ລາຄາ 20000 ກີບ, ເປັນເງິນໄທກໍປະມານ 28 ບາດ 94 ສະຕາງ. ສ່ວນອັນນີ້ກໍເປັນສິນຄ້າທີ່ຂາຍດີຄືກັນ ນ້ຳຕານຊາຍເນາະ, ຂາຍໃນລາຄາ 20000 ກີບ ປະມານ 28 ບາດ 94 ສະຕາງຄືກັນເນາະ. ຕໍ່ມາກໍຈະເປັນແມ່ພອຍເນາະ, ແມ່ພອຍນີ້ກໍຄືຈະຂາຍຢູ່ 20000 ກີບຄືກັນເນາະ, ປະມານ 28 ບາດ 94 ສະຕາງ. ສ່ວນນ້ຳປານ້ອຍນີ້ກໍຈະຂາຍຢູ່ 12000 ກີບ, ຖືກເງິນໄທປະມານ 17 ບາດ 36 ສະຕາງ. ສ່ວນແມັກກີ້ນ້ອຍນີ້ຈະຂາຍຢູ່ລາຄາ 15000 ກີບ, ຖືກປະມານ 21 ບາດ 70 ສະຕາງ. ສ່ວນແມັກກີ້ໃຫຍ່ຈະຂາຍຢູ່ 26000 ກີບເນາະ, ປະມານ 37 ບາດ 62 ສະຕາງ. ສ່ວນເບີດີ້ກໍຈະຂາຍຢູ່ທີ່ລາຄາ 65000 ກີບ, ເປັນເງິນບາດກະ 94 ບາດກັບ 6 ສະຕາງເນາະ. ລາຄາສິນຄ້າຢູ່ໃນຮ້ານກະຊິປະມານນີ້ເນາະ. ສ່ວນສິນຄ້າອື່ນໆທີ່ຢູ່ຕາມຮ້ານ ຫຼືວ່າຕາມເຂດອື່ນໆນະ ລາຄາມັນກໍຈະຕ່າງກັນເດີ້, ລາຄາມັນຈະບໍ່ໄດ້ຄືກັນທຸກທີ່ເນາະ. ມັນກໍທີ່ບາງອັນຄືກັນ, ບາງອັນກໍຈະລາຄາຂຶ້ນລາຄາລົງຕ່າງກັນເນາະ, ແລ້ວແຕ່ວ່າໃຜຊິເອົາກຳໄລສ່ຳໃດເນາະ. ບາງຄົນກໍຊິເອົານ້ອຍໆ, ບາງຄົນກໍຊິເອົາຫຼາຍແດ່ໜ້ອຍໜຶ່ງເນາະ. ຢ່າງເຊັ່ນໝີ່ໂຕນີ້ກໍຄືຈະຂາຍໃນລາຄາ 5000 ກີບ, ຖືກປະມານ 7 ບາດປາຍເນາະ.